ພໍ່ແມ່ພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງເນາະ. ຕອນນີ້ບ່າວຫຼັ່ງຍັງຢູ່ຕົວເມືອງໄຊ ແຂວງອຸດົມໄຊເນາະ. ເປັນບັນຍາກາດຕອນເຊົ້າ ບ່າວຫຼັ່ງອອກຈາກທີ່ພັກ ແລ້ວກໍກຳລັງຈະໄປຊອກຫາ ຊອກຊື້ກິນເນາະ ຊອກຊື້ເຂົ້າກິນ. ບັນຍາກາດຕອນເຊົ້ານີ້ ປາດໂທ້ ໜາວແທ້ໜາວວ່າ ພໍ່ແມ່ພີ່ນ້ອງເນາະ ຄວາມໜາວ. ເພາະວ່າປົກກະຕິຢູ່ເມືອງໄຊກໍຈະໜາວກວ່າຢູ່ຕົວເມືອງອື່ນນະ. ມາຮອດລະດູໜາວນີ້ແຮງໜາວເນາະ. ພໍ່ແມ່ພີ່ນ້ອງທ່ານໃດທີ່ມາທ່ຽວເມືອງໄຊ ແຂວງອຸດົມໄຊ ກໍຊ່ວງນີ້ນະ ຢາກໃຫ້ໃສ່ເສື້ອໜາໆເດີ ອາກາດໜາວແຮງເນາະ ໜາວແທ້ໜາວວ່າເນາະ ຈະໜາວກວ່າເມືອງອື່ນເລີຍ ເມືອງໄຊນີ້. ຕອນນີ້ບ່າວຫຼັ່ງໃສ່ເສື້ອກັນໜາວແຕ່ຜືນດຽວເດ້ນີ້. ອາກາດນີ້ສຸດຍອດເລີຍ ຄວາມໜາວນະ. ຢ່າລືມເອົາເສື້ອກັນໜາວໜາໆມາເດີພໍ່ແມ່ພີ່ນ້ອງ. ຕອນນີ້ກໍວ່າຈະໄປຊອກກິນເຂົ້າກັນ ກິນເຂົ້າເຕີມພະລັງ ແລ້ວກໍຈະພາພໍ່ແມ່ພີ່ນ້ອງເນາະ ໄປທ່ຽວໄປຊົມຕົວເມືອງໄຊວ່າເປັນຈັ່ງໃດ. ດຽວບ່າວຫຼັ່ງກໍຈະຂີ່ລົດຈັກນີ້ແຫຼະ ຂີ່ລົດຈັກແລ້ວກໍທ່ຽວຊົມໄປພ້ອມກັນເລີຍເນາະ. ນີ້ກະຂີ່ລົດມາເກືອບບໍ່ໄດ້ ເວລາໄຟຂຽວຍັງເຫຼືອແຕ່ 5 ວິນະ. ສີ່ແຍກເມື່ອກີ້ກະເປັນສີ່ແຍກໄຟແດງຢູ່ແຖວເດີ່ນຍົນສະໜາມບິນນັ້ນ. ດ້ານໜ້ານີ້ກໍຈະແມ່ນຄິວລົດເກົ່າເນາະ ຄິວລົດເກົ່າ. ລ້ຽວຂວານີ້ກະເຂົ້າໄປໃນຕົວເມືອງ ແຕ່ວ່າລ້ຽວຊ້າຍກະອອກນອກເມືອງເນາະ ໄປຄິວລົດເກົ່າ ແລ້ວກະໄປຄິວລົດໃໝ່. ຢູ່ເມືອງໄຊນີ້ ປາດ ບ່າວຫຼັ່ງເຫັນນີ້ ສ່ວນຫຼາຍຈະມີຊາວຈີນເນາະ ມາເປີດຮ້ານຂາຍເຄື່ອງ ເປີດໂຮງແຮມ ເປີດຮ້ານອາຫານ. ສ່ວນຫຼາຍກໍມີຄົນຈີນຫຼາຍເນາະ ຢູ່ເມືອງໄຊນີ້ ໂດຍສະເພາະແມ່ນຮ້ານຂາຍລົດບັນທຸກນະ. ໂອ້ຍ ໂຄດໜາວເລີຍ ໂຄດໜາວ. ໂອ້ ເກືອບ. ມືແຂງຂະໜາດ ຂະໜາດວ່າໃສ່ຖົງມືເດ້ນີ້ ໃສ່ຖົງມືກໍຍັງວ່າເຢັນຢູ່ຕອນນີ້. ເສື້ອກັນໜາວນຸ່ງແຕ່ຜືນດຽວ. ປີ້ງຊີ້ນໝູ ປີ້ງເທົ່າໃດນີ້? ອັນນີ້ 20 ພັນ ອັນນີ້ແນວລະ 10 ພັນ. ອັນນີ້ຕອນລະ 10 ພັນ. ແມ່ນແຫຼະ. ເອົາໂຕນີ້ສອງຕອນ. ເອົາໂຕຫວານໂຕເຜັດ? ອັນເຜັດ. ເຂົ້າ ເອົາເຂົ້າໜຽວ 10 ພັນເລີຍເນາະ. ໂອ້ ສີ່ແຍກຕົວນີ້ຕ້ອງໄດ້ລະວັງເນາະ ເພາະວ່າບໍ່ມີໄຟແດງ. ບ່າວຫຼັ່ງລືມຊື້ນ້ຳກິນ. ຈັ່ງໃດດີບັດນີ້? ທາງຂຶ້ນວັດພູທາດກໍຈະຂຶ້ນທາງດ້ານ ຂວາມືນີ້ເນາະ. ແລ້ວບ່າວຫຼັງຈະໄປຊອກຊື້ນ້ຳກິນກ່ອນ. ແຖວກາງເມືອງກໍຈະມີໂຮງແຮມ ມີບ້ານພັກຫຼາຍບ່ອນ. ເລື່ອງທີ່ພັກນີ້ ພີ່ນ້ອງທ່ານໃດທີ່ມາທ່ຽວເມືອງໄຊນີ້ ບໍ່ຕ້ອງຢ້ານເນາະວ່າບ້ານພັກຈະເຕັມ, ບໍ່ວ່າຈະເປັນຍາມບຸນຍາມງານ ເພື່ອເທດສະການໃດກໍຢ່າເນາະ, ເພາະວ່າເຮືອນພັກຈະມີຫຼາຍ ໂຮງແຮມຫຼາຍເນາະ, ບໍ່ເຕັມງ່າຍໆ. ດ້ານໜ້າໜ້າຈະມີການແຫ່ເຈົ້າບ່າວເຈົ້າສາວ. ຊື້ນ້ຳດື່ມ ເອົານ້ຳດື່ມຕຸກນ້ອຍ ຕຸກກາງຫັ້ນນະ ຕຸກດຽວ. ອັນນີ້ເນາະ. ນັ້ນແຫຼະ. ເທົ່າໃດ? 5000. ໂຕໃຫຍ່ກວ່ານີ້ໜ້ອຍໜຶ່ງມີບໍ່? ອັນນີ້ເນາະ. ບໍ່ວ່າໂຕນັ້ນ. ອັນນີ້ 7000. ເອີ ໂຕ 7000 ນັ້ນແຫຼະ. ຕຽມການແຫ່ເຈົ້າບ່າວເຈົ້າສາວເນາະ. ບັນຍາກາດນີ້ ມາຍາມໜາວນີ້ດີຂະໜາດ ພໍ່ແມ່ພີ່ນ້ອງ, ບັນຍາກາດດີ ວິວງາມເນາະ ມາຕົວເມືອງໄຊນີ້. ອີກຢ່າງກໍມີສະຖານທີ່ທ່ອງທ່ຽວດັງໆເນາະ, ໂດຍສະເພາະແມ່ນຕາດນ້ຳກັດຍໍລະປະ. ມີບ່ອນທ່ຽວຫຼາຍຢູ່ ແລ້ວກໍມີຖ້ຳຈອມອອງ ມີວັດພູທາດເນາະ, ເຊິ່ງວ່າວັດພູທາດກະ ບ່າວຫຼັງກໍຈະຂຶ້ນໄປຕອນນີ້ ຂຶ້ນໄປທາງດ້ານຊ້າຍມືນີ້ ໄປນັ່ງພັກຜ່ອນກິນເຂົ້ານະ. ບ່າວຫຼັງມາເມືອງໄຊເທື່ອໃດຈະມານັ່ງພັກຜ່ອນກິນເຂົ້າຢູ່ວັດພູທາດຕະຫຼອດເລີຍ. ຈາກບ່ອນນີ້ເອົາລົດຈັກ. ໂອເຄເນາະ ຕອນນີ້ກໍເອົາລົດຈັກມາຈອດໄວ້ຢູ່ນີ້. ເຮົາຂີ່ລົດຂຶ້ນມາກໍທາງດ້ານຂວາມືຈະມີບ່ອນຈອດລົດຈັກນະ, ກໍຈະມີປ້າຍບອກວ່າສະຖານທີ່ຈອດລົດຈັກຢູ່ນີ້. ເຮົາກໍເອົາມາຈອດໄວ້ນີ້ເນາະ ແລ້ວກໍຍ່າງຂຶ້ນໄປທາງດ້ານເທິງນັ້ນ. ຕອນນີ້ກໍຊື້ເຂົ້າໜຽວ 10000 ກີບ ແລ້ວກໍປີ້ງຊີ້ນມາເນາະ. ມານັ່ງພັກຜ່ອນກິນຢູ່ວັດພູທາດນີ້ ມາເບິ່ງບັນຍາກາດຕອນເຊົ້າເປັນຈັ່ງໃດເນາະ. ຕ້ອງບອກເລີຍວ່າອາກາດນີ້ໜາວຂະໜາດ ຢູ່ເມືອງໄຊນີ້ຈະໜາວເປັນພິເສດເລີຍ. ຢູ່ເມືອງຮຸນບ້ານຂອງບ່າວຫຼັງວ່າອາກາດໜາວແລ້ວ ແຕ່ວ່າມາເມືອງໄຊນີ້ອາກາດຈະໜາວກວ່າ. ແຕ່ລະບ່ອນກໍຈະມີປ້າຍບອກວ່າ ທາງໄປຫ້ອງນ້ຳຈະຢູ່ໄປທາງດ້ານນີ້ເນາະ. ນີ້ຈະມີຮູບປັ້ນພະຢືນແບບນີ້ ໃຫຍ່ໆເລີຍເນາະ. ຄລິບກ່ອນບ່າວຫຼັງກໍມາເນາະ, ມາແລ້ວກໍບັງເອີນເຫັນອັນນັກທ່ອງທ່ຽວຄົນຝຣັ່ງເນາະ ມາສອງຄົນ ຂີ່ລົດວິບາກມາ. ບ່າວຫຼັງລົມພາສາອັງກິດເປັນແຕ່ໜ້ອຍດຽວ, ແຕ່ວ່າເຫັນວິທີການຖ່າຍຮູບ ຖ່າຍທຳ ຖ່າຍວິດີໂອຂອງນັກທ່ອງທ່ຽວຄົນຝຣັ່ງນີ້ ການຖ່າຍວິດີໂອຖືວ່າຄັກເນາະ ສຸດຍອດເລີຍ. ເຂົາເຈົ້າຈະມີວິທີການຖ່າຍເນາະ ບໍ່ຄືແບບບ່າວຫຼັງ. ສະໄຕການຖ່າຍຄລິບຂອງບ່າວຫຼັງນີ້ກໍຄືການຈັບກ້ອງແບບນີ້ເລີຍ, ຈັບກ້ອງແບບນີ້ແລ້ວກໍເດີນທ່ຽວຖ່າຍຊົມໄປພ້ອມກັນເລີຍເນາະ, ຈະບໍ່ຕັດຕໍ່ຫຍຸ້ງຍາກຫຼາຍຫຍັງເລີຍ. ພີ່ນ້ອງທ່ານໃດທີ່ໄດ້ມາທ່ຽວຕົວເມືອງໄຊ ກໍຢ່າລືມແວະມາຖ່າຍຮູບ ມາເກັບພາບບັນຍາກາດຢູ່ທີ່ວັດພະທາດນີ້ເນາະ ວັດພູທາດນີ້ ເພາະວ່າສະຖານທີ່ຢູ່ວັດພູທາດນີ້ຈະຢູ່ທີ່ສູງເນາະ. ເຮົາຂຶ້ນມາແລ້ວເຮົາຈະສາມາດເຫັນຕົວເມືອງ ເຫັນເທດສະບານຕົວເມືອງໄຊເນາະ. ອີກຢ່າງບ່ອນນີ້ກໍຈະເປັນໄຮໄລ ເປັນຈຸດເຊັກອິນຈຸດໜຶ່ງຢູ່ໃນຕົວເມືອງໄຊເນາະ ເຫັນບໍ່? ເຮົາມາຢືນເກັບພາບຖ່າຍຮູບ ຕອນທີ່ບ່າວຫຼັ່ງຍັງນ້ອຍໆ ບ່າວຫຼັ່ງກະເຄີຍມານຳພໍ່ແມ່ເນາະ ພໍ່ແມ່ພາມາ ແຕ່ວ່າມາຕອນໃຫຍ່ນີ້ກໍມາຜູ້ດຽວລະ. ທາງດ້ານເທິງກໍແມ່ນພະທາດ. ນີ້ກໍເປັນໄຮໄລເນາະ ເປັນໄຮໄລ ບ່ອນຖ່າຍຮູບ ຈຸດເຊັກອິນ ພໍ່ແມ່ພີ່ນ້ອງເບິ່ງເດີ ຄວາມສວຍຄວາມງາມເນາະ. ຢ່າລືມມາແວະເກັບພາບຖ່າຍຮູບເນາະ ແລ້ວກໍຈະມີສຽງດົນຕີ ສຽງລະນາດເນາະ. ມື້ນີ້ກໍເດີນທາງຄົນດຽວ ມາກິນເຂົ້າຄົນດຽວເນາະ. ດຽວຈະໃຫ້ເບິ່ງວ່າກິນເຂົ້າກັບຫຍັງເນາະ. ນີ້ຈະເປັນຊີ້ນໄສ້ອົ່ວ ພາສາລາວເອີ້ນວ່າໄສ້ອົ່ວ ຫຼືວ່າໄສ້ກອກ. ນີ້ຈະເປັນເຂົ້າໜຽວເນາະ ເຂົ້າໜຽວບ່າວຫຼັ່ງຊື້ 10,000 ກີບ. ອັນນີ້ກໍຕ່ອນ 10,000 ກີບ ສອງຕ່ອນກໍ 20,000 ພໍດີເປັນ 30,000 ກີບເນາະ. ຕອນນີ້ກໍກິນເຂົ້າແລ້ວລະ ດຽວຈະພາພໍ່ພີ່ນ້ອງຍ່າງທ່ຽວຊົມແຖວເດີ່ນວັດພູທາດ ແລ້ວກໍຈະລົງໄປໃນຕົວເມືອງເນາະ ຂີ່ລົດທ່ຽວຊົມບັນຍາກາດຕອນເຊົ້າໃນຕົວເມືອງວ່າຈະເປັນຈັ່ງໃດເນາະ. ລາຍການແບກເປ້ທ່ຽວຄົນດຽວ ອາກາດໂຄດໜາວເລີຍ. ອໍ ສວຍງາມຂະໜາດ ຄຸ້ມຄ່າເນາະທີ່ໄດ້ເດີນທາງມາເຫັນ. ພີ່ນ້ອງທ່ານໃດຢາກມາທ່ຽວຊົມກໍລອງມາສຳຜັດບັນຍາກາດຕົວຈິງເບິ່ງເດີ. ຕົວຈິງອາດຈະສວຍງາມຢູ່ໃນກ້ອງເນາະ. ຈະເອົາທໍ່ຢາງແບບນີ້ແຕ່ງເປັນຮູບແຂນ. ແຕ່ວ່າຫຼັງວ່າຢູ່ໃນນີ້ມັນມີຮູ ບໍ່ຮູ້ວ່າເຮັດເພື່ອຫຍັງ ຫຼືວ່າເຮັດໃຫ້ສຽງມັນແຮງຂຶ້ນບໍ່ເນາະ ບ່າວຫຼັ່ງກໍບໍ່ຮູ້ນະ. ໂອເຄເນາະ ບ່າວຫຼັ່ງຈະອອກໄປ ຈະໄປເອົາລົດເນາະ ໄປເອົາລົດແລ້ວກໍພາພໍ່ແມ່ພີ່ນ້ອງໄປຂີ່ເຂົ້າໄປໃນຕົວເມືອງ ໄປເບິ່ງບັນຍາກາດຕອນເຊົ້າໃນຕົວເມືອງວ່າເປັນຈັ່ງໃດເນາະ. ດຽວບ່າວຫຼັ່ງຈະພາຂີ່ລົດທ່ຽວຊົມເທດສະບານຕົວເມືອງໄຊນະວ່າເປັນຈັ່ງໃດ. ຕອນນີ້ບ່າວຫຼັ່ງກໍໄດ້ຂີ່ລົດເຂົ້າມາຮອດຈຸດໃຈກາງແຖວບໍລິເວນເທດສະບານຕົວເມືອງໄຊ. ຢູ່ເມືອງໄຊນີ້ຖືວ່າເປັນເມືອງໃຫຍ່ ເປັນເມືອງເອກຂອງແຂວງອຸດົມໄຊເລີຍເນາະ ເປັນເມືອງທີ່ກວ້າງໃຫຍ່ຢູ່ທົ່ງພຽງເນາະ. ຢູ່ດ້ານຂວາມືນີ້ກໍຈະແມ່ນຕະຫຼາດເນາະ ເປັນຕະຫຼາດລືໄຊ ຂາຍປະເພດເສື້ອຜ້າ ເຄື່ອງຂອງໃຊ້ຫຼາຍຢ່າງເນາະ. ຈະມີບ່ອນຝາກລົດນະ ໃນຕະຫຼາດມີບ່ອນຝາກລົດຈັກລົດໃຫຍ່. ຂີ່ມາຮອດນີ້ກໍຈະມີໄຟແດງເນາະ ຖ້າວ່າລ້ຽວຊ້າຍນີ້ກໍຈະໄປສະຖານີລົດໄຟ ຖ້າວ່າໄປຊື່ໆກໍໄປແຂວງບໍ່ແກ້ວ. ຖ້າມາທາງດ້ານຂວາມືນີ້ກໍຈະເປັນເສັ້ນທາງໄປແຂວງຜົ້ງສາລີ ຫຼືວ່າໄປເມືອງຫຼ້າ ແຂວງອຸດົມໄຊນີ້ເນາະ. ບ່າວຫຼັ່ງຈະພາມາທ່ຽວຊົມທາງດ້ານນີ້ກ່ອນວ່າເປັນຈັ່ງໃດ. ມາ ປີ 2025 ຢູ່ເມືອງໄຊກໍຖືວ່າມີການແບບຈະເລີນຫຼາຍຂະໜາດນະ ພັດທະນາຈະເລີນຫຼາຍຂຶ້ນ. ບ່າວຫຼັງວ່າຢາກຈະຂຶ້ນໄປຫໍພິພິທະພັນ ແຕ່ວ່າບໍ່ຈື່ວ່າຢູ່ທາງໃດນະ ເພາະວ່າຕອນຍັງນ້ອຍພໍ່ແມ່ພາມາ ຕອນນີ້ໃຫຍ່ແລ້ວກໍບໍ່ຈື່ນະ ບໍ່ໄດ້ມາໄດ້ 20 ປາຍປີແລ້ວ ບໍ່ຈື່ແລ້ວ. ອາດຈະຢູ່ແຖວບໍລິເວນນີ້ບໍ ບ່າວຫຼັງກໍບໍ່ແນ່ໃຈເນາະ. ລ້ຽວຊ້າຍມືນີ້ກໍເປັນເສັ້ນທາງໄປເມືອງຫຼ້ານະ ໄປເມືອງຫຼ້າ ຫຼືວ່າໄປແຂວງຜົ້ງສາລີທາງດ້ານຊ້າຍມືນີ້. ຢູ່ເມືອງໄຊນີ້ກໍມີວິວໃຫ້ເກັບຮູບເກັບພາບນີ້ຫຼາຍບ່ອນເດ້ ແຕ່ວ່າບ່າວຫຼັງກໍບໍ່ຮູ້ນະ ກໍຄືທີ່ໄດ້ບອກໄປ ເພາະວ່າບໍ່ໄດ້ເປັນຄົນພື້ນທີ່ເນາະ. ຕອນນີ້ບ່າວຫຼັງເຫັນພະທາດອັນບ່ອນໜຶ່ງເນາະ ຢູ່ທາງດ້ານພຸ້ນ ແຕ່ບໍ່ຮູ້ທາງໄປໂດຍນີ້. ອັນນີ້ໜ້າຈະແມ່ນນ້ຳກໍບໍ ບ່າວຫຼັງກໍບໍ່ແນ່ໃຈນະ. ເບິ່ງເຮືອນເຂົາເຈົ້າຕັ້ງຢູ່ແຄມນ້ຳແບບນີ້ເລີຍ ໂຄດຢ້ານເລີຍ ເພາະວ່າແຕ່ລະປີຍາມຝົນນີ້ ກໍມັກເຫັນຂ່າວຢູ່ວ່ານ້ຳຖ້ວມ ແຕ່ບ່ອນນີ້ນີ້ບໍ່ແນ່ໃຈວ່ານ້ຳຈະຖ້ວມຫຼືບໍ່ກໍບໍ່ຮູ້ເນາະ. ອັນເອື້ອຍຂໍຖາມແດ່ ເຮົາເຂົ້າໄປນີ້ໄດ້ບໍ່ ບ່ອນນີ້ນະ? ເຂົ້າໄປນີ້ກໍໄດ້ຕິ ເປັນສັງ ເພື່ອເປັນ ຊິໄປຖ່າຍຮູບຢູ່ບົນເຮືອນອັນຊົນເຜົ່າຫັ້ນນະ. ເປັນສັງຕິ ເຂົາບໍ່ອັບສູນເດ້. ໂດຍ ຂອບໃຈຫຼາຍ. ເມື່ອກີ້ກໍຖາມເອື້ອຍແລ້ວວ່າຈະເຂົ້າໄປ ເຂົາເຈົ້າໜ້າຈະວ່າເຂົ້າໄປໜ້າຈະໄດ້ນະ. ອັນນີ້ຈະແມ່ນສະໂມສອນນະ ສະໂມສອນ ມື້ນັ້ນບ່າວຫຼັງກໍໄດ້ມາຖ່າຍຄລິບຢູ່ນີ້ນະ ມາຖ່າຍຄລິບ ເຂົາເຈົ້າຈັດງານສະແດງຟ້ອນ ບົດຟ້ອນ. ທາງດ້ານນີ້ກໍຈະແມ່ນເດີ່ນກິລາເນາະ ເດີ່ນກິລາປະຈຳຢູ່ເມືອງໄຊ ແລ້ວກໍຈະມີເຮືອນຂອງຊົນເຜົ່ານະ ແຕ່ລະຊົນເຜົ່າ. ຍາມບຸນກິນຈຽງນີ້ ເຂົາເຈົ້າຈະມາກິນຈຽງຢູ່ເດີ່ນນີ້ ປ້າ ຄວາມມ່ວນເນາະ. ອໍ ກຳລັງແຕ່ງເນາະ ກຳລັງຕົກແຕ່ງ ຢູ່ໃນຊ່ວງທີ່ປັບປຸງຢູ່ນະ. ດຽວຈະພາມາເບິ່ງເຮືອນຫຼັງນີ້ກ່ອນ ເປັນເຮືອນຊົນເຜົ່າ ແຕ່ລະຊົນເຜົ່າກໍຈະມາແຕ່ງຢູ່ນີ້ໝົດ ລວມຕົວຢູ່ນີ້ໝົດເລີຍ. ໂອເຄເນາະ ຕອນນີ້ບ່າວຫຼັງກໍຂີ່ລົດມາຮອດທີ່ບໍລິເວນເດີ່ນສະໜາມກິລາ ຈະຢູ່ທາງດ້ານພຸ້ນເນາະ ແລ້ວກໍແຖວເດີ່ນນີ້ຈະເປັນເດີ່ນ ຍາມບຸນກິນຈຽງນີ້ຈະມີແບບເຂົາເຈົ້າມາຫຼິ້ນບຸນກິນຈຽງຢູ່ນີ້ນີ້ ປ້າດໂທ້ ບັນຍາກາດມ່ວນຂະໜາດນະ. ແລ້ວກໍຈະມີເຮືອນຊົນເຜົ່າເນາະ ຊົນເຜົ່າແຕ່ລະຊົນເຜົ່າຂອງປະເທດລາວເຮົາ ກໍຈະມີຄວາມແຕກຕ່າງກັນເນາະ ເຮືອນຊານບ້ານຊ່ອງຂອງແຕ່ລະຊົນເຜົ່າ ເຂົາເຈົ້າກໍຈະມາແຕ່ງລວມຕົວຢູ່ນີ້ເນາະ ເປັນເອກະລັກແຕກຕ່າງກັນໄປ. ຄົກຕຳ ຕຳເຂົ້າແບບສະໄໝດັ້ງເດີມແບບນີ້. ເປັນເຮືອນແບບສະໄຕເກົ່າແກ່ສະໄໝແຕ່ກີ້ນະ ເປັນເຮືອນບູຮານນະ. ໂອເຄເນາະ ເມື່ອກີ້ກໍໄປເບິ່ງເຮືອນຊົນເຜົ່າເນາະ ແຕ່ວ່າຊ່ວງນີ້ເປັນຊ່ວງລະຫວ່າງປັບປຸງຢູ່ ກໍເລີຍວ່າບໍ່ໄດ້ໄປຖ່າຍໄປທົ່ວໄປເຖິງແຕ່ລະບ່ອນ. ປະໄວ້ມື້ໃດເຂົາເຈົ້າປັບປຸງແລ້ວ ແລ້ວກໍບ່າວຫຼັງຈະກັບມາເກັບພາບໃຫ້ເບິ່ງອີກຄັ້ງ. ບໍ່ມີໄຟແດງໃຫ້ຫຍຸ້ງຍາກເນາະ ການຂັບຂີ່ລົດນີ້. ຢູ່ແຖວບໍລິເວນນີ້ ປາດ ພໍ່ແມ່ພີ່ນ້ອງເນາະ ລົດຈະຕິດຕະຫຼອດ. ຖ້າວ່າເອົາລົດໃຫຍ່ມານີ້ ບ່າວຫຼັງແນະນຳວ່າຢ່າມາເສັ້ນທາງນີ້ເນາະ. ແຕ່ບ່າວຫຼັງເອົາລົດຈັກມາກະສະບາຍເນາະ ໄປຕາມຮ່ອມນ້ອຍໆກະໄດ້ຢູ່. ໂດຍສະເພາະຕອນແລງນີ້ລົດຈະຕິດເປັນພິເສດເລີຍແຖວນີ້ ເພາະວ່າຈະມີຕະຫຼາດເນາະ. ໂອ້ ແຕ່ວ່າມາປີນີ້ເສັ້ນທາງກວ້າງຂຶ້ນເດ້ ເພາະວ່າຈາກເມື່ອກ່ອນທີ່ບ່າວຫຼັງເຄີຍມາແຖວນີ້ ເສັ້ນທາງມັນຈະນ້ອຍ ລົດຈະຕິດຕະຫຼອດເລີຍ. ແຕ່ວ່າມາເທື່ອນີ້ ມາຄັ້ງນີ້ນີ້ ທາງກວ້າງຂຶ້ນ ລົດອາດຈະບໍ່ຕິດຄືສະໄໝແຕ່ກີ້ແລ້ວເນາະ. ເຂົ້າ ລ້ຽວຊ້າຍບໍ່ນີ້ນະ ເພື່ອທີ່ຈະໄປສະຖານີລົດໄຟ. ບ່າວຫຼັງມາຮອດເມືອງໄຊນີ້ມາເມື່ອວານນີ້ເນາະ ມາແຕ່ວ່າຊື້ປີ້ລົດໄຟບໍ່ໄດ້ ຊື້ປີ້ໝົດແລ້ວ ເລີຍວ່າໄດ້ນອນພັກຢູ່ເມືອງໄຊຄືນໜຶ່ງ. ມື້ນີ້ກະໄດ້ຊື້ປີ້ໄດ້ແລ້ວເນາະ ວ່າຈະໄປນະຄອນຫຼວງວຽງຈັນນະ. ດຽວເປັນຈັ່ງໃດກໍຕິດຕາມຄລິບຕໍ່ໄປເນາະ. ຄລິບນີ້ນີ້ບ່າວຫຼັງຈະພາມາທ່ຽວຊົມເມືອງໄຊ ແຂວງອຸດົມໄຊເນາະ. ດຽວຄລິບໜ້າບ່າວຫຼັງໄດ້ໄປຮອດນະຄອນຫຼວງວຽງຈັນແລ້ວກໍຈະເກັບພາບບັນຍາກາດຢູ່ໃນຕົວເມືອງໃຫຍ່ເນາະ ມາໃຫ້ເບິ່ງໃຫ້ຊົມກັນ ເພາະວ່າບ່າວຫຼັງກໍບໍ່ເຄີຍໄປເມືອງໃຫຍ່ຈັກເທື່ອ. ສ່ວນຫຼາຍຜ່ານມາກໍໄປຖ່າຍຄລິບຢູ່ດອຍເນາະ ແຕ່ວ່ານີ້ກໍເປັນຄລິບຄັ້ງແລກທີ່ຈະເດີນທາງໄປໃນຕົວເມືອງໃຫຍ່. ຕອນນີ້ກໍມາຮອດສະຖານີລົດໄຟແລ້ວນະ. ໄປຊື່ໆນີ້ກໍຈະເຂົ້າໄປສະຖານີລົດໄຟເນາະ. ດຽວບ່າວຫຼັງຈະເອົາລົດຈັກໄປຝາກໄວ້ຢູ່ຫ້ອງການຕຳຫຼວດເນາະ. ຄ່າຝາກນີ້ກໍມື້ໜຶ່ງນີ້ 20,000 ກີບເນາະ ຝາກໄວ້ຢູ່ຫ້ອງການຕຳຫຼວດນະ. ແລ້ວກໍບ່າວຫຼັງຈະເດີນທາງໄປນະຄອນຫຼວງວຽງຈັນຕໍ່ເນາະ. ດຽວຄລິບນີ້ເນາະ ບ່າວຫຼັງຈະຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນ. ດຽວຄລິບຕໍ່ໄປ ບ່າວຫຼັງຈະເດີນທາງໄປວຽງຈັນ ກໍຈະເກັບພາບມາໃຫ້ເບິ່ງໃຫ້ຊົມນຳກັນອີກຕື່ມເນາະ.